ສາທຸ ຜູ້ໃດຄິດເຫັນເປັນໄປກໍສາທຸ ໃຫ້ຕົບເອົາຊິມນີ້ລະຢາ ເຂົາວ່າເດ້. ຮະ? ໃຫ້ຄິດເຫັນເປັນໄປວ່າ ເຮັດໄດ້ ບໍ່ຈັກແນວເຮັດ. ເຮັດເບິດບຸນໄວກໍໄຄຢູ່ດອກ ນີ້ໃຊ້ຊາດໂພດ. ເບິດບຸນໄວກໍໄຄ ເວົ້າໄປເຈົ້າກໍ ໃຜຊິໄຄເບິດບຸນ. ໃຊ້ຊາດຕົວເອງ ເພິ່ນວ່ານີ້ແຫຼະ ບໍ່ມີໃຜດູໃຜແລ ບໍ່ມີໃຜເບິ່ງ ເຂົ້ານ້ຳຊຳປາ ຈັກຢູ່ໃສ ອັນໃດຢູ່ໃສ ບໍ່ຈັກ. ໂອ້ຍ ອອກໄປທົ່ວແທ້ບາດນີ້. ໄປກໍໄດ້ ຈອດເຖິງເດີ ສາທຸເດີ. ພໍ່ໃຫຍ່ຈາກລາດບູລີ. ພໍ່ໃຫຍ່ລາດບູລີເນາະ ໂດຍ ມາສ້າງບຸນທຳທານ ພັກເຈົ້າຄົງຊ່ອຍຍາພໍ່ຈີທົນ ມີກີບມີບາດ ມີ 20 ບາດກໍບໍ່ຕິບໍ່ທານ ໂດຍ ມາບໍລິຈາກກໍໄດ້ ບໍ່ວ່າຈັ່ງຊັ້ນຈັ່ງຊີ້ບໍ່ ຢາກໄດ້ເທົ່ານັ້ນເທົ່ານີ້ບໍ່ ມີ 10 ພັນ 20 ພັນກໍມາບໍລິຈາກ ສ້າງພັດຕາຄົງບ້ານເມືອງນະຄອນ ແຂວງສະຫວັນນະເຂດ ນຳຍາພໍ່ຈີທົນ ບ້ານໂພນສະຫວ່າງໃຫຍ່ ເຂົາກໍເປັນຊົນເຜົ່າລາວເທິງ ໂດຍ ເຂົາບໍ່ມີບໍ່ຫຍັງ ສະໝຸກຍັງບໍ່ພໍ ໄດ້ສີແທັດຍັງບໍ່ພໍ ໄມ້ກໍຍັງບໍ່ພໍ ຫຼາຍອັນຫຼາຍແນວ. ສາທຸ ເດີ ຊິ ອັນ ໃຫ້ພອນເພິ່ນ ໃຫ້ພອນໃຫ້ເດີ ຮັບເອົາເດີ ອັນ ພໍ່ໃຫຍ່ຈາກລາດບູລີ. ພໍ່ໃຫຍ່ຈາກລາດບູລີ ເອົາ ຮັບເອົາເດີ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ໂຕ ພີ່ນ້ອງເອີຍ ຄອກໄກ່ລຸງໝໍວ່າງເປົ່າ ບາດນີ້ໄກ່ກາກໍບໍ່ມີແລ້ວ ພີ່ນ້ອງເອີຍ ໂດນຂາຍໄປຊື້ເຂົ້າລາວ ຊື້ອາຫານກິນເບິດແລ້ວ. ໃບອັດຊິມອນອ່ອນ ແຕ່ເກົ່າໄກ່ຍັງໄກ່ກິນ ແກງໃສ່ເຫັດຄັກແທ້ເດ້ນີ້ ພີ່ນ້ອງເອີຍ. ໄປ ລຸງໝໍລາວກໍງຽບເຫງົາໄຫ້ ບ່າວບອນມາຫາ ພີ່ນ້ອງເອີຍ ລາວຢູ່ເຮືອນນີ້ລະ ຈັກລາວເປັນແນວໃດ ລາວດີໃຈບໍ ຫຼືວ່າລາວຄຽດບ່າວບອນ ກໍບໍ່ເຂົ້າໃຈ. ອັນນີ້ ພີ່ນ້ອງເອີຍ ລາວກໍຢູ່ຜູ້ດຽວ. ສະບາຍດີເດີລຸງໝໍເດີ. ເປັນໃດ ລົງວັດລົງວາຢູ່ບໍ່? ລົງຢູ່. ຮະ? ລົງຢູ່. ໂອ້ໂທ້ ຂ້ອຍບໍ່ໄດ້ມາຢ້ຽມແຕ່ດົນລະ ໄຫ້ເນາະ ເຫັນຂ້ອຍ. ຊ່າງເປັນແທ້ລຸງໝໍ ມີແຕ່ວ່າອົດເອົາລຸງໝໍເອີຍ. ສູ້ໄປນະ ສ່ຳເບິດບຸນ ຄົນເຮົາສ່ຳນັ້ນລະ. ເປັນໃດອັນ ລູກພາຊິທົນເພິ່ນເຮັດແລ້ວລະບໍ່? ຈັກ ໜ່ວຍສາມ ຕຸໂຄງນະ ໜ່ວຍສາມເພິ່ນຍັງບໍ່ໄດ້. ຂ້ອຍຊິລົງໄປຫາເພິ່ນກ່ອນເດີ. ໂດຍ. ມີວຽກກັບເພິ່ນຈັກເລັກຈັກໜ້ອຍ. ລູກພາຊິທົນກໍໄດ້. ຄືວ່າເພິ່ນເຮັດບຸນບໍ ຕອນນະ ບຸນຜ້າປ່າບໍ ເຮົາກໍບໍ່ໄດ້ມາຊ້ຳ ຄາໄປວຽກທາງອື່ນ ເພິ່ນເຊີນຢູ່. ແຕ່ກໍບໍ່ໄດ້ມາຊ້ຳ ບໍ່ແມ່ນບໍ່ຢາກທຳບຸນດອກ ເພາະວ່າເຮົາກໍມັນວຽກຫຼາຍທາງເນາະ. ການນີ້ຕີນໃນມືກຳບໍ່ໄດ້ເລີຍບໍ? ມັນແຂງ. ຫື? ມັນແຂງ ງັບບໍ່ໄດ້. ທຳການທຳງານກໍບໍ່ໄດ້. ຊິວ່າແນວໃດລະ ອັນນີ້ກະເນາະ. ຢູ່ນີ້ແຫຼະເບິດມື້ເບິດ. ໃສສະໜຸ່ມລັນນະ ຢູ່ເຫັນວ່າຫັ້ນນີ້ ເຖິງແລ້ວກະ ຢູ່ວັດ ຄ່ຳແລ້ວເດ້ນີ້ເນາະ. ຮ້ອນເອົາເນາະ. ຮ້ອນກໍຮ້ອນ ຮ້ອນກໍໄດ້ ໄປທາງໃດບໍ່ໄດ້. ເປັນຢູ່ນີ້ແຫຼະ ກາງເວັນກໍຢູ່ນີ້ ຢູ່ນີ້ ເປັນແນວໃດເປັນແນວນີ້ ຢູ່ໄປຊ້ຳເບິດບຸນ ຄິດເນີ ຢູ່ໄປນີ້ແຫຼະ. ວ່າແຕ່ເພິ່ນໃຫ້ກິນກໍກິນ ເພິ່ນບໍ່ໃຫ້ກິນກໍຢ່າ. ມັກລຳຄານນຳ ແບບນີ້ແຫຼະ. ເນາະ. ໂອ້ຍ ລຸງໝໍເອີຍ ຄ່ຳລະ ຂ້ອຍກໍໄດ້ຊິໄດ້ອັນນັ້ນກ່ອນ ໄປຫາຫຼວງພໍ່ສີທົນກ່ອນເດີ. ມັນຫຼາຍທາງ ໂດຍ ໄປ ໂດຍ ມາຢ້ຽມອັນນີ້ກໍໄດ້ ບໍ່ໄດ້ມີຫຍັງມາກມາຍ ລຸງໝໍເອີຍ. ໂດຍ ມາເຫັນເຈົ້າເລົ່າຄວາມໃນໃຈຊີວິດໃຫ້ຟັງແລ້ວແຮງອີ່ຕົນ. ໄກ່ກໍຂາຍເບິດເນາະ. ຂາຍແຕ່ດົນແລ້ວບໍ່ໄກ່? ດົນເຕີບແລ້ວ. ຂາຍແຕ່ດົນເຕີບແລ້ວ. ແຕ່ຫຼັງ. ໂອ້ ຂາຍຄົນໃນບ້ານນີ້ບໍ່ ຫຼືວ່າ? ຄົນໃນບ້ານນີ້ແຫຼະ. ບໍ່ມີອັນກິນ ກໍບໍ່ມີ ຫຍັງກໍບໍ່ມີ. ເລີຍຈຳເປັນຂາຍ. ຂາຍ ຈຳເປັນແລ້ວ ບໍ່ມີກິນເດ້ ສອງມື້ສາມມື້ຍັງບໍ່ໄດ້ກິນຫຍັງ. ຂຶ້ນມາສາມມື້ສີ່ມື້ຍັງບໍ່ໄດ້ກິນຫຍັງ ຈຳເປັນ. ກໍແນວເກືອໄກ່ກໍບໍ່ມີ. ບໍ່ມີ ແນວເກືອໄກ່ກໍມີ ຄົນກິນກໍບໍ່ມີມື້ນີ້. ເລີຍຊິຕາຍໄປນຳກັນ ເລີຍຈຳເປັນໃຫ້ໄກ່ຕາຍ ໃຄວ່າຄົນຕາຍບໍ່ບາດນະເຈົ້າ. ນອນຢູ່ຜູ້ດຽວນີ້ກໍໄຫ້ຢູ່ນີ້ແຫຼະ ແຕ່ລະມື້ເຮັດໄດ້ເທື່ອ. ອ້າວ ບາດນີ້ທ່ານນ້ອຍ ຄ່ຳແລ້ວ ຂ້ອຍກໍໄດ້ວຽກຫຼາຍອັນຄືເວົ້າຫັ້ນລະ ຊິໄປຫາຫຼວງພໍ່ສີທົນກ່ອນເດີບາດນີ້ເດີ. ໂດຍ. ເຈົ້າພັກຜ່ອນເດີ ສູ້ເດີ. ໂດຍ ໂດຍ. ພຸ້ນລະ ມື້ໜ້າມື້ໃນຈັ່ງຊິມາຢ້ຽມໃໝ່ ຂ້ອຍກໍໄດ້ ຂ້ອຍບໍ່ໄດ້ປະໄດ້ໄລ່ລະ. ລຸງໝໍເອີຍ ເປັນຈັ່ງໃດຄືວ່າໄດ້ຍິນວ່າພໍ່ເອື້ອຍຕີຕາຍບໍ? ແມ່ນ ຕາຍມື້ນີ້ແຫຼະ. ຮະ? ຕາຍມື້ນີ້ແຫຼະ ເຂົາໄປຖິ້ມມື້ນີ້ແຫຼະ. ເຂົາໄປຖິ້ມແລ້ວ. ແລ້ວໂຊແລ້ວບໍ? ໂຊແລ້ວວ່າ ເຂົາກໍບໍ່ໄດ້ຈັບ ເຂົາເອົາໄປຖິ້ມ. ຂ້ອຍກໍເມື່ອຍລະ ໄປຖ່າຍເອື້ອຍຕີກໍໄດ້. ລາວກໍທຸກພໍສົມຄວນ ເຮືອນກໍເຊ ຮູ້ບໍ່ລະແຜ່ນຜ້າກໍເນາະ. ບໍ່ໄປແລ້ວ ບໍ່ຢາກເຮັດເຮືອນໃຫ້ລາວ. ຊິວ່າແນວໃດລະ ອັນນັ້ນກໍໄດ້ ມັນແລ້ວແຕ່ບຸນແຕ່ວາສະໜາເນາະ. ແຕ່ກຳໃຜມັນ ເອົາແຕ່ວາສະໜາໃຜມັນ ບາດຂ້ອຍນີ້ແຫຼະ ອັນນີ້ນັ້ນ ເປັນໄດ້ ເຈົ້າກໍໜັກກວ່າພໍ່ເອື້ອຍຕີເນາະ. ພໍ່ເອື້ອຍຕີລາວເບິດບຸນແລ້ວລາວ. ແມ່ນຕຸທາຫຍັງ ແມ່ນຕຸທາເນາະ. ຍັງລາວ ໃຊ້ຊາດເລີຍ ຮ້ອງຢູ່ທົມໆຢູ່ຫັ້ນແຫຼະ ໃຊ້ຊາດຕົວເອງຢູ່ຫັ້ນແຫຼະ. ໃຜ ແຕ່ຂ້ອຍນີ້ແຫຼະ ວ່ານີ້ແຫຼະນີ້ ໃຜຍັງມີຊີວິດ ໃຊ້ເວນໃຊ້ກຳຕໍ່ເນາະ. ວ່ານີ້ແຫຼະນີ້ ເສຍແນວໃດ ກໍບໍ່ມີໃຜຢາກເປັນດອກ ມັນເຮັດໄດ້ ມັນເປັນແຫຼະ. ແມ່ນບໍ່? ຈັກແນວຊິເຮັດ ມາ ອັນນີ້ເດ້ ເຂົ້າຕົ້ມກິນເດ້ ເບິດເວນເບິດກຳ. ອ້າວ ໄກ່ກໍຂາຍແລ້ວກໍບໍ່ບອກໃຫ້ບ່າວຈ້ອຍເຈົ້າເນາະ. ບໍ່ໄດ້ບອກ ຢ້ານລາວຮ້າຍ. ຢ້ານຜູ້ໃຫຍ່ບ່າວຈ້ອຍຮ້າຍ. ເອີ ຢ້ານເພິ່ນຮ້າຍ ຜູ້ໃຫຍ່ທາງບ່າວຈ້ອຍ. ໂອ້ຍ ລຸງໝໍເອີຍ ຜູ້ໃຫຍ່ທາງບ່າວຈ້ອຍ ທາງຂ້ອຍ ໃຜຖ່າຍລົງກໍເຫັນຄືເກົ່າ. ເອີ ເຈົ້າບອກໃນຄລິບຂ້ອຍ ເພິ່ນກໍເຫັນຄືເກົ່າ. ບອກມາແລ້ວ ບອກເພິ່ນຊະ ເອົາ ມັນບໍ່ນີ້ແຫຼະ ເຮັດໄດ້. ບໍ່ແມ່ນຊິຜູ້ໃຫຍ່ທາງບ່າວຈ້ອຍນະ ຊິມີແຕ່ບ່າວຈ້ອຍເຫັນ ບໍ່ແມ່ນ. ເອີ ເຫັນແລ້ວ ເຮັດໄດ້ ບັດບໍ່ມີກິນບາດນີ້. ເຈົ້າວ່າຊິບອກທາງຂ້ອຍ ເພິ່ນເຫັນເນາະ. ບອກເພິ່ນຊະເນາະ ບອກແລ້ວເນາະ. ຈະພ້ອມຊິຈະບອກເພິ່ນ. ເອີ ເວົ້າງ່າຍໆຊະເນາະ. ເອີ ບອກເພິ່ນຊະ ເຮັດໄດ້. ໄກ່ກໍບໍ່ມີອັນກິນ ຄົນກໍບໍ່ມີອັນກິນ. ຈະໄປເຮັດຫຍັງ ໄປເຮັດ ຄິດໃດກໍບໍ່ມາ ຄວ້າໃສ່ໃດກໍບໍ່ໄດ້ ເຫັນແຕ່ໄກ່ນີ້ແຫຼະ. ຈຳເປັນ ຖາມບ່າວຈ້ອຍກໍຖາມແລ້ວ ເຈົ້າບອກວ່າໄປປ່າບໍ? ເອີ ວ່າມັນໄປປ່າ. ແທ້ຈິງແລ້ວຂາຍໄປແລ້ວ. ເອີ ຂາຍ ມັນຈຳເປັນ. ເອີ ຈຳເປັນເດ້ ເຮັດໄດ້ຈ້ະ ມັນບໍ່ມີກິນນີ້. ເຮັດຈັ່ງໃດຊະເນາະ. ເອົາວ່ານັ້ນ ເພິ່ນເອົາມາໃຫ້ ເຂົ້າຕົ້ມ ເຂົ້າຕົ້ມ. ເທື່ອໃດວັນສິນກໍໄດ້ເນາະ. ໄດ້ວັນສິນກໍໄດ້ເຂົ້າແດ່ ເພິ່ນໃຫ້ ເຮັດແນວໃດ ກິນໄປ ບໍ່ມີໃຜເບິ່ງໃຜແລແລ້ວ ບໍ່ມີໃຜດູແລແລ້ວ. ປັນບໍ່ ໃຫ້ຈະຮ້ອງນີ້ແຫຼະ ບໍ່ທັນໄດ້ເຮັດເນາະ. ຜູ້ໃດຄິດສົງສານກະສາທຸ ຜູ້ໃດຄິດເຫັນເປັນໄປກະສາທຸ ໃຫ້ຈົບເອົາຊິມນີ້ລະຢາ ບອກວ່າເດ້. ຮະ? ໃຫ້ຄິດເຫັນເປັນໄປວ່າ ເຮັດໄດ້ ບໍ່ຈັກແນວເຮັດ. ເຮັດເບິດບຸນໄວກະໄຄເນາະ ນີ້ໃຊ້ຊາດໂພດ. ເບິດບຸນໄວກະໄຄ ເວົ້າໄປເຈົ້າກະ ໃຜຊິໄຄເບິດບຸນ. ໃຊ້ຊາດຕົວເອງ ເພິ່ນວ່ານີ້ແຫຼະ ບໍ່ມີໃຜດູໃຜແລ ບໍ່ມີໃຜເບິ່ງ ເຂົ້ານ້ຳຊຳປາກະຈັກຢູ່ໃສ ອັນໃດຢູ່ໃສ ບໍ່ຈັກ. ໂອ້ຍ ອອກໄປທົ່ວແທ້ບາດນີ້. ໄປກະໄດ້. ບໍ່ມີໃຜມາຫຼິ້ນນຳຊຸມື້ນີ້. ຢູ່ກະຢູ່ຜູ້ດຽວ. ຢູ່ຜູ້ດຽວ. ຫວັງແຕ່ເຈົ້າເຮັດເຮືອນ ຫວັງແຕ່ເຈົ້າເຮັດເຮືອນ ມັນມີເດ້ຄົນມາ. ຕອນຂ້ອຍເຮັດເຮືອນໃຫ້ຫຼາຍບໍ່ຄົນມາ? ຫຼາຍຄົນມາ. ບໍ່ມີໃຜມາໃກ້ເດ້ ບໍ່ມີໃຜມາໃກ້ເດ້ ເຈົ້າບໍ່ມີກິນເດ້ ເຂົາຢ້ານຂໍເຂົາບໍ່ ຫຼືວ່າຢ້ານແນວໃດ ບໍ່ມີມາໃກ້ ບໍ່ມີມາໃກ້ ເບິດມື້ກະບໍ່ເຮັດ ປະມານນີ້ເດ້ ວ່າເຮົານີ້. ຊ່ວງຂ້ອຍມາພັດຫຼາຍແດ່ເນາະ. ຄຸມເຮົາເພິກບໍ່? ເຈົ້າມາບັດ ມາຄຸມມາແດ່ຄົນ. ຈັ່ງໃດສາວແຕງອ່ອນຢ່າມາແລ້ວບໍ່? ຢ່າລະ. ຈັກເພິ່ນໄປທາງໃດເນາະ. ພາລູກໄປຂໍເຂົ້າທາງໃດ ອັນນັ້ນກະໄດ້. ພໍແຮງໃຜພໍແຮງມັນ ມັນໃຄແດ່ ມັນຍັງ ມີແມ່ບໍ່? ມັນມີແມ່ອັນໜຶ່ງ ອັນສອງມາມັນຍັງເຮັດຫຍັງໄດ້ແດ່. ເຈົ້າລະເຮັດຫຍັງກະບໍ່ໄດ້. ເຮັດຫຍັງກະບໍ່ໄດ້. ໄປກະບໍ່ເປັນ. ໄປກະບໍ່ເປັນ. ກິນກະບໍ່ມີລະໄຫ້. ນອນຢູ່ນີ້ ພິກໄປພິກມາ ພິກໄປພິກມາຢູ່ນີ້. ເພິ່ນເອົາເຂົ້າຕົ້ມມາໃຫ້ ກິນໄປ. ບໍ່ຈັກຄວາມຊິເຮັດເດ້ເນາະ. ບໍ່ຈັກແນວຊິເຮັດ. ເຮັດ ງານດອງງານຫຍັງກະ ລາງຄົນກະມາຮອດ ມາໄດ້ ຮູ້ຈັກເຂົາໄປບໍ່ໄດ້ ໝູ່ກະມາ ມາກະໄດ້ ເຮົາໄປບໍ່ໄດ້ ເງິນກີບໜຶ່ງກະບໍ່ມີ ເຂົາກະບໍ່ໄດ້ວ່າໃດ ເຂົາກະຄຶດຢູ່ ລາງຄົນກະຄຶດເນາະ. ໄປບໍ່ໄດ້ກະມາຫັ້ນນະ ຄົນບໍ່ມາ ເຂົາບໍ່ໄດ້ຕິໄດ້ທານໃຜດອກ ມາ. ບາງຄົນຄຶດເຫັນກະຮອດບໍ່? ຮອດ ຮອດກະໄດ້ ໄປພໍໄດ້. ບາງທ່ານຄຶດບໍ່ເຫັນກະບໍ່ຮອດເນາະ. ເພາະວ່າເຮົາບໍ່ມີເງິນຢູ່ແລ້ວ. ເພາະວ່າເຮົາບໍ່ມີ ໄປໃສບໍ່ໄດ້ຢູ່ແລ້ວ ເຮົາມາ ມາພໍບໍ່ຂາດ ເຮົານະ ເຮົາໄປບໍ່ໄດ້ຢູ່ແລ້ວ. ເປັນຢູ່ນີ້ແຫຼະ. ໃນຮ່າງກາຍກະບໍ່ໄດ້ເປັນຫັ້ນເປັນນີ້ບໍ່ເຈົ້າ? ບໍ່ໄດ້ເຈັບອ່ອນໆແອດໆ? ມັນບໍ່ເຈັບ ມັນກະບໍ່ໄດ້ເຈັບຫຍັງ ມັນເຄັ່ງ. ກະທຳມະດາຢູ່ເນາະ. ມັນເຄັ່ງ ມັນຈັບຫຍັງກະບໍ່ຢາກໄດ້ ຍ່າງກະບໍ່ຢາກນັ້ນ. ທ້ອງແດ່ ມັນຢາກຂັບຢູ່ທ້ອງ ກິນລົງໄປມັນຢາກແໜ້ນ. ມັນຢາກແໜ້ນ ກິນລົງໄປມັນຢາກແໜ້ນທ້ອງ ກະເຄັ່ງ ເອັນເຄັ່ງ. ອ່ະ ຄ່ຳແລ້ວລຸງໝໍເອີຍ ພັກຜ່ອນ ມື້ໜ້າມື້ໃນຈັ່ງຊິມາຢ້ຽມເດີ. ໂດຍ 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 ໂດຍ. ໄປຫາລູກພໍ່ສີທົນກ່ອນ ບໍ່ແມ່ນແນວອື່ນດອກ ມີວຽກກັບລາວຈັກໜ້ອຍໜຶ່ງ. ໂອ້ຍ ພີ່ນ້ອງ ຄ່ຳແລ້ວ ຕາເວັນກະ ຕົກລະ ໄກ່ກໍຂາຍເບິດຄືໂຕລະບາດນີ້. ບໍ່ຂາຍກໍຄືລາວເວົ້າລະ ເຫດຜົນຂອງລາວກໍບໍ່ມີອັນຊິເກືອ ແລ້ວກໍຄົນກໍບໍ່ມີອັນຊິກິນ ລາວວ່າ ເລີຍຂາຍ. ເຫດຜົນຂອງລາວກໍໄດ້ ຄົນບັດທຳງານບໍ່ໄດ້ຢູ່ແລ້ວ ພິການ ລາວວ່າ. ກໍພໍຟັງຢູ່ໄດ໋ ເຫດຜົນກໍໄດ້ ພີ່ນ້ອງເອີຍ. ແມ່ນຄວາມລາວເດ້ນີ້ ມີໄກ່ບໍ່ມີອັນຊິເກືອ ແລ້ວກໍຄົນກໍຍັງບໍ່ມີອັນຊິກິນ ບາດນີ້ລາວກໍເລີຍຂາຍ ພີ່ນ້ອງເອີຍ. ຈັກຊິວ່າແນວໃດລະ ຄວາມຄິດເຫັນຂອງແຕ່ລະຄົນມັນກະບໍ່ຄືກັນ ພີ່ນ້ອງເອີຍ. ບາງຄົນກະດ່າກະມີ ບໍ່ດ່າກະມີ ພີ່ນ້ອງເອີຍ. ຜູ້ອີ່ຕົນກະມີ ຜູ້ບໍ່ອີ່ຕົນກະມີ ຈັກຊິວ່າແນວໃດ. ເອົ້າ ບາດນີ້ໄປຮອດວັດຫຼວງພໍ່ສີທົນ ຊິຖ່າຍໃຫ້ເບິ່ງອີກທີໜຶ່ງເດີ ພີ່ນ້ອງເດີ. ຊິຂີ່ລົດຈັກກ່ອນບາດນີ້ ຄ່ຳແລ້ວ. ເອົາ ໄປກ່ອນເດີລຸງໝໍ ບາຍບາຍ ກວ່າ. ໂອເຄ ພີ່ນ້ອງເອີຍ ໂອ້ຍ ມາຮອດຈອດເຖິງວັດຫຼວງພໍ່ສີທົນ ສ້າງປະຕູໂຂງນີ້ແຫຼະ ພີ່ນ້ອງເອີຍ. ຮອດຈອດເຖິງແລ້ວ ເຂົ້າມາ ໂອ້ ເດັກໆ ເຂົ້າມາເຕະບານ ພີ່ນ້ອງເອີຍ. ຫຼວງພໍ່ສີທົນເພິ່ນຊິຢູ່ບໍ່ນໍນີ້? ຢູ່ບໍ່ນີ້? ອ້າວ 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 ພີ່ນ້ອງເອີຍ ແດດອ່ອນໆ ຕາເວັນໃກ້ຊິຕົກ ເດັກໆ ກໍມາເຕະບານຢູ່ວັດ ພີ່ນ້ອງເອີຍ. ຊິວ່າແນວໃດລະ? ເປັນໄອ ເປັນຫວັດເປັນໄອ. ໂອ້ ນະມັດສະການເດີຫຼວງພໍ່ເດີ. ໂດຍ ໂອ້ ຢູ່ເນາະ. ໂດຍ ໂດຍ ເດັກນ້ອຍລົງມາຫຼິ້ນວັດເນາະ ອັນນີ້. ອ້າວ ຫຼວງພໍ່ນັ່ງກ່ອນ ນັ່ງຢູ່ໃສນີ້? ນັ່ງຫັ້ນລະເນາະ. ເອີຍ ນັ່ງພຸ້ນກໍໄດ້ ຫ້າມໝົດໜ້າພະ ແມ່ນບໍ່? ໂອ້ ເພິ່ນຂຶ້ນນັ່ງຢູ່ ຫ້າມ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຊິວ່າແນວໃດລະ? ຄ່ຳແລ້ວ ບ່າວບອດກະຟ້າວແດ່ ຊິເມືອ ພີ່ນ້ອງເອີຍ ກໍເລີຍແວະມາຫາເພິ່ນສາກ່ອນ. ມີວຽກກັບເພິ່ນຈັກໜ້ອຍໜຶ່ງ ພີ່ນ້ອງເອີຍ. ອາໂທ້ ຄ່ຳແລ້ວເນາະ ບາດນີ້ເປັນ ໂດຍ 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 ປາດ ມືດຄື ໂອ້ ມືດ ຮ້ອນເນາະ. ໂດຍ ແມ່ນ ມືດຄື ຮ້ອນແຮງຂະໜາດນີ້. ຖ້າແຕ່ເຮືອນດີເຂົາ ຄົນເສຍ ໂອ້ ບ້ານນ້ອຍພຸ້ນນະ. ໄດ້ຍິນທ່ານໝໍເລົ່າຢູ່. ພໍ່ເອື້ອຍຕີນັ້ນບໍ່? ເອີ ພໍ່ນັ້ນແຫຼະ. ເອີ ລຳນ້ອຍແຫຼະ ເສຍໄດ້. ເປັນໃດຄືບໍ່ທັນເຫັນມຸງອັນນີ້? ອັນຫາກເລີກປ່ອນບັດ. ເອີ ແລ້ວປ່ອນບັດປ່ອນຫຍັງແລ້ວ ເຂົາຍັງເຮັດເຮືອນຢູ່ບ້ານນາໂພເດນີ້ ເຮັດເຮືອນໂຕນັ້ນແລ້ວ ແລ້ວເຂົາຊິມາຢາຍເຂົ້າຢາຍຫຍັງ ແລ້ວຊິໃຊ້ອັນປັ້ນລົມມັນ. ເອີ ຫັ້ນນະ. ຂ້ານ້ອຍຂໍອະນຸຍາດຖາມໜ້ອຍໜຶ່ງ ເປັນໃດເຮັດບຸນຜ້າປ່າປີນີ້ໄດ້ອັນ ໂອ້ຍ ຍອດລວມຫຼາຍບໍ່? ໄດ້ເງິນ 40 ລ້ານ ຜູ້ທີ່ໃຫ້ບ້ານນ້ອຍກໍ 20 ລ້ານ ບາດນີ້ເຂົ້າມາພີ້ກໍ 20 ລ້ານ ຂອງສອງວັດເດ້ຊັ້ນນະ. ເອີ ເອີ ເອົາຜູ້ລະເຄິ່ງ. ເອີ ເອົາຜູ້ລະເຄິ່ງ ກໍບ້ານດຽວກັນ ແລະເຮັດສອງວັດຊື່ໆ. ບ້ານດຽວກັນ ແຕ່ວ່າບ້ານນ້ອຍບ້ານໃຫຍ່ຫັ້ນ ແປວ່າຄັນເງິນບຸນເງິນຫຍັງລະເກີດບຸນບ້ານນັ້ນກໍແມ່ນປັນຊ່ຳກັນ. ໂອ້ ປັນໄປສ້າງວັດ. ເອີ ສ້າງວັດປະຕູ ຄົນລະເຄິ່ງ ຄົນລະເຄິ່ງ. ບ້ານນັ້ນເຂົາກໍເຮັດປະຕູໂຂງ ບ້ານນີ້ເຮັດປະຕູໂຂງຫັ້ນນະ. ແລ້ວກໍບໍ່ດີເລີຍ ກໍໄດ້ໄມ້ເທົ່ານັ້ນແຫຼະ. ເປັນໄດຊະ ພຽງພໍແລ້ວບໍ່ ຫຼືວ່າຈັ່ງໃດ? ໄມ້ນະ ຫຼືວ່າເຄື່ອງອຸປະກອນມັນນີ້ນະ? ຍັງບໍ່ທັນພຽງພໍ ຍັງເອົາຂຶ້ນເບິ່ງຢູ່ກ່ອນ. ອັນເຄື່ອງມຸງເຄື່ອງຫຍັງຍັງຫຼາຍ ເຄື່ອງມຸງນະຍັງບໍ່ພໍຈັກນີ້ ເຄື່ອງມຸງນະ ອັນ ອັນສີແທັກເນາະ. ເອີ ສີແທັກນັ້ນຍັງບໍ່ພໍດອກນະ ສີແທັກ. ເອີ ສີແທັກນັ້ນ ບາດນີ້ກໍຍັງຫຼາຍອັນແລ້ວແນວນະ ແຜ່ນລະ 100. ເອີ ແຜ່ນລະພຸ້ນແຫຼະ ບາດນີ້ກໍຍັງ 100 ບາດເທົ່າໃດສີແທັກ. ບາດນີ້ມຸງແລ້ວພັດຍອດຊອກຜ້າ ແລ້ວກໍທາຊອກທາສີ ແລ້ວກໍປັ້ນຫຼອກປັ້ນລົມມັນ ຍອດຊອກຜ້າເກົ້າຍອດພຸ້ນ. ອໍ ຄັນມີໃຜມີຈິດໃຈສັດທາແຫຼະ ມາສ້າງບຸນທຳທານນຳ ເປີດຮັບບໍລິຈາກຢູ່ ເປີດຮັບບໍລິຈາກຢູ່. ມາສ່ວນບຸນເປັນບຸນນຳກັນກໍມີ. ຄັນມາດ້ວຍຕົນເອງແຮ່ງດີ ແຮ່ງດີ. ຢູ່ໃສ ສົມມຸດມາດ້ວຍຕົນເອງ ບອກເພິ່ນ. ຢູ່ບ້ານໂພນສະຫວ່າງໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ ວັດຍາພໍ່ຈີທົນ. ອໍ ຢູ່ໂພນສະຫວ່າງ ໂພນສະຫວ່າງໃຫຍ່ ກາຍເຂົ້າມາວັດບ້ານນ້ອຍ ກາຍເຂົ້າມາ ເຂົ້າມາພີ້ແຫຼະ. ບ້ານໂພນສະຫວ່າງ ວັດສີບຸນເຮືອງ ເມືອງອຸທຸມພອນ ແຂວງສະຫວັນນະເຂດ. ແມ່ນແຫຼະ. ເຂົ້າມາຖາມໄດ້ ຫຼືວ່າບໍ່ສະດວກມາດ້ວຍຕົນເອງ ຕິດຕໍ່ມາທາງບ່າວບອດກໍໄດ້. ໄດ້ ແຮ່ງດີ ຕິດຕໍ່ມາທາງບ່າວບອດກໍແຮ່ງສາທຸ. ບ່າວບອດເປັນສະພານບຸນໃຫ້ກໍໄດ້. ໄດ້ ມາດ້ວຍຕົນເອງກໍແຮ່ງດີ ແຮ່ງສາທຸ. ແຮ່ງດີ. ເອົ້າ ບໍ່ຍືດຍາວ. ບ່າວບອດມາມື້ນີ້ກໍມີ FC ເພິ່ນ ອັນຜູ້ໃຈບຸນເພິ່ນ ເພິ່ນວ່າ ອັນ ພໍ່ໃຫຍ່ຈາກລາດບູລີ. ພໍ່ໃຫຍ່ຈາກວັດລາດບູລີ. ລາດບູລີ ພໍ່ໃຫຍ່ຈາກລາດບູລີ. ເພິ່ນມີຈິດໃຈສັດທາເທົ່າໃດເນາະ. ເພິ່ນສົ່ງມາບໍ່ໄດ້ຫຼວງຫຼາຍດອກ ຊ່ຳເພິ່ນຢາກທຳເທົ່າໃດກໍໄດ້ນະ. ໄດ້ ບໍ່ເປັນຫຍັງ. ເພິ່ນສົ່ງມານະ 300 300 ບາດໄດ໋. ເພິ່ນຊ່ອຍມາເນາະ ເພາະວ່າກໍບໍ່ໄດ້ມີເວລາມາ. ກໍບໍ່ເປັນຫຍັງ. ຄາວນີ້ຈັ່ງມາ ເພາະວ່າດົນປານໃດບ່າວບອດກໍບໍ່ລືມດອກ ເພາະວ່າມີໄດ້ເຂົ້າມາຈັ່ງມາກໍໄດ້ເນາະ. ເພາະວ່າມັນບໍ່ແລ້ວງ່າຍ. ເພິ່ນສົ່ງມາ 300 ເພິ່ນກໍຕົກຢູ່ 3 6 18 ມັນຕົກຢູ່ 180,000 ນະ 300 ແຕ່ວ່າຍັງ 20 ພັນ ບ່າວບອດເລີຍຕື່ມໃສ່ໃຫ້ມັນຮອດ 200,000 ເລີຍ. ບໍ່ຕິ ທຳບຸນນຳກັນເນາະ. ທຳບຸນນຳກັນ ເທົ່າໃດກໍບໍ່ຕິບໍ່ທານນະ. ຮອດຈອດເຖິງຫຼວງພໍ່ສີທົນແລ້ວ. ຮອດຈອດເຖິງເດີ ສາທຸເດີ. ພໍ່ໃຫຍ່ຈາກລາດບູລີ. ພໍ່ໃຫຍ່ລາດບູລີເນາະ. ໂດຍ ມາສ້າງບຸນທຳທານ ພັກເຈົ້າຄົງຊ່ອຍຍາພໍ່ຈີທົນ ມີກີບມີບາດ ມີ 20 ບາດກໍບໍ່ຕິບໍ່ທານ. ໂດຍ ມາບໍລິຈາກກໍໄດ້ ບໍ່ວ່າຈັ່ງຊັ້ນຈັ່ງຊີ້ບໍ່ ຢາກໄດ້ເທົ່ານັ້ນເທົ່ານີ້ບໍ່ ມີ 10 ພັນ 20 ພັນກໍມາບໍລິຈາກສ້າງພັດຕາຄົງບ້ານເມືອງອຸທຸມພອນ ແຂວງສະຫວັນນະເຂດ ນຳຍາພໍ່ຈີທົນ ບ້ານໂພນສະຫວ່າງໃຫຍ່. ເຂົາກໍເປັນຊົນເຜົ່າລາວເທິງ. ໂດຍ ເຂົາບໍ່ມີບໍ່ຫຍັງ ສະໝຸກຍັງບໍ່ພໍເລີຍ ສີແທັກຍັງບໍ່ພໍ ໄມ້ກໍຍັງບໍ່ພໍເລີຍ ຫຼາຍອັນຫຼາຍແນວ. ສາທຸ ເດີ ຊິ ອັນ ໃຫ້ພອນເພິ່ນ ໃຫ້ພອນໃຫ້ເດີ ຮັບເອົາເດີ ອັນ ພໍ່ໃຫຍ່ຈາກລາດບູລີ. ພໍ່ໃຫຍ່ຈາກລາດບູລີ ເອົາ ຮັບເອົາເດີ. ນິຊິຕັງ ປັດຈິຕັງ ຕຸມຫັງ ຂິເມ ສັນໂຕ ນິ ຈັນໂທ ປະນະໂສ ຍະຖາ ຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິຈຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ. ເຈົ້າທານໄປໄຫຼມາເກົ້າ ທານມື້ເຊົ້າກໍໄຫຼເຂົ້າມາແລງເດີ ພໍອອກເອງ. ໂດຍ ພໍ່ໃຫຍ່ຈາກລາດບູລີ. ພໍ່ໃຫຍ່ຈາກລາດບູລີ ບອກຊື່ຊະ ໃຫ້ເຈົ້າບຸນຄ້ຳບຸນຢູ່ ບຸນຊຸບຸນຊົງເດີ ເຈົ້າຢູ່ດີແຮງ ໃຫ້ເຈົ້າລ່ຳເຈົ້າລວຍ. ສາທຸ ອະນຸໂມທາມິ. ສາທຸ. ອ່ະ ຂ້ານ້ອຍຊິກັບເດີບາດນີ້. ມັນຄ່ຳພ້າວ ຂ້ານ້ອຍກໍໄດ້. ໂດຍ ໂດຍ. ຖ້າເກີດວ່າມີທ່ານໃດຢາກທຳບຸນຜ່ານບ່າວບອດກໍໄດ້. ວັດມື້ໜ້າຊິມາເດີ ຫຼວງພໍ່ເດີ. ເອົາ ໂຊກດີ ໂຊກດີ ໄປສະດວກມາສະດວກເດີ. ສາທຸ. ໃຜມີກີບມີບາດບໍ່ຕິບໍ່ທານ. ເອົາ ພີ່ນ້ອງເອີຍ ຊິໄດ້ກັບແລ້ວບາດນີ້ ມັນຄ່ຳລະ. ໂອເຄ ບາດນີ້ ອັນນີ້ກໍໄດ້ ແລະ ມີໂອກາດເຂົ້າມາໂພນສະຫວ່າງກໍເລີຍມາເປັນສະພານບຸນ ເພິ່ນກໍສົ່ງມາພຸ້ນລະ ແຕ່ບຸນຜ້າປ່າພຸ້ນລະ ມັນບໍ່ໄດ້ເງິນບໍ່ຫຼາຍ ກໍເລີຍ ເພາະວ່າຄິດວ່າຍັງບໍ່ທັນແລ້ວຫັ້ນນະ ກໍເລີຍນານຈັ່ງມາ ວ່າເຮົາລົມກັນກັບຫຼວງພໍ່ສີທົນຢູ່.